ອອກຈາກຕຸນຕາຍ ເຂົ້າມາເບິ່ງຕຸນເອ ບໍ່ຫວັ່ນບໍ່ໄຫວ ອອກຮັບງານທັງເວັນທັງຄືນ. ມື້ຄືນນີ້ ເດິກດື່ນທ່ຽງຄືນ ກໍຍັງອອກໄປຮັບຄົນເຈັບຢູ່ເໝືອນເກົ່າເໝືອນເດີມ. ສະບາຍດີ FC ແຟນຄລັບ ມາພົບມາພໍ້ກັນຄລິບນີ້ ທ່ານຜູ້ຊົມ ມີເລື່ອງລາວຂໍ້ມູນຂ່າວສານການເຄື່ອນໄຫວຂອງກູ້ໄພສາຍທານນະຄອນພະນົມ ໂດຍສະເພາະຕຸນເອເນາະ. ຕຸນເອນີ້ເປັນຄົນໜຶ່ງທີ່ຄ້າຍໆກັບຕຸນຕາຍ ຂ້າມມາປະເທດໄທ ມາຮ່ຳມາຮຽນ ເປັນກູ້ພອກກູ້ໄພ ເພາະວ່າມີອ້າຍເນາະເປັນໂຕກຳນົດ. ອ້າຍຍັງຕິດຢູ່ໃນຖ້ຳ ບໍ່ຮູ້ຊະຕາກຳຊີວິດ. ແຕ່ວ່າເຮົາກໍພໍເດົາໄດ້ແລ້ວລະວ່າຊີວິດຂອງອ້າຍຂອງຕຸນເອເປັນແນວໃດ. ເຂົ້າປະມານ 2 ເດືອນແລ້ວ ໜ້າຈະເຫຼືອແຕ່ເຖົ້າກະດູກ. ແຕ່ເຖິງຢ່າງໃດກໍຕາມ ຕຸນເອເພິ່ນຍັງຕັ້ງໃຈຝຶກຝົນຫຼໍ່ຫຼອມ, ເຖິງແມ່ນວ່າອ້າຍເພິ່ນໜ້າຈະຈົບຊີວິດໄປແລ້ວ, ແຕ່ເພິ່ນກໍຍັງມີຄວາມຫວັງວ່າຈະຕ້ອງເອົາຮ່າງອ້າຍອອກມາໃຫ້ໄດ້. ຈະບໍ່ຍອມໃຫ້ຮ່າງຂອງອ້າຍຕິດຢູ່ໃນຖ້ຳເປັນຕຳນານຢູ່ຫັ້ນແນ່ນອນ. ຈະຕ້ອງເອົາອອກມາປະກອບພິທີກຳທາງພຸດທະສາສະໜາໃຫ້ມັນສຳເລັດເສັດສິ້ນ. ໃນເມື່ອນ້ອງມີເປົ້າໝາຍທີ່ສຳຄັນແບບຊັ້ນ, ຈຶ່ງເຮັດໃຫ້ນ້ອງຕັ້ງອົກຕັ້ງໃຈເນາະ, ຈຶ່ງເຮັດໃຫ້ນ້ອງຕັ້ງອົກຕັ້ງໃຈ ຮ່ຳຮຽນວິຊາຄວາມຮູ້ກູ້ໄພ, ເຊິ່ງນ້ອງມາຕາມຫຼັງຂອງຕຸນເອ. ແຕ່ວ່ານ້ອງກະບໍ່ແພ້ຕຸນເອເລີຍ, ຮ່ຳຮຽນ ແລະກະປະຕິບັດໂຕຈິງທັງເວັນທັງຄືນ. ຕົວຢ່າງຄືມື້ຄືນນີ້ ທ່ານຜູ້ຊົມເອີຍ, ມື້ວານນີ້ນີ້ນະ ໄປສົ່ງຄົນໄປໂຮງພະຍາບານ, ຕົກຕອນແລງມາ ໄປຮັບເອົາຜູ້ທີ່ເສຍຊີວິດອອກຈາກໂຮງພະຍາບານ ໄປສົ່ງໃຫ້ຄອບໃຫ້ຄົວ, ສົ່ງຢູ່ບ້ານຢູ່ຊ່ອງ. ໂອ້ຍ ທ່ານຜູ້ຊົມ, ຫຼັງຈາກທີ່ອ້າຍມານັດໄດ້ຮັບຂ່າວຄາວຈາກພໍ່ແມ່ປະຊາຊົນຜູ້ທີ່ເພິ່ນເດືອດຮ້ອນ, ເພິ່ນຕິດຕໍ່ມາຂໍຄວາມຊ່ວຍເຫຼືອ, ທາງກູ້ໄພສາຍທານນະຄອນພະນົມກໍບໍ່ລໍຊ້າເນາະ, ສົ່ງກູ້ໄພຝີມືດີ ແລະ ກູ້ໄພຝຶກງານຢ່າງຕຸນເອ ໄປພ້ອມໆກັນ. ທ່ານຜູ້ຊົມ, ດັ່ງທີ່ທຸກຄົນເຫັນຢູ່ໃນຮູບພາບນັ້ນລະ, ເຊິ່ງມັນເປັນພາບບັນຍາກາດທີ່ ຄ່ອນຂ້າງວ່າຊື່ນມື່ນ, ຄ່ອນຂ້າງວ່າເຫັນແລະອົບອຸ່ນ. ບໍ່ຄິດບໍ່ຝັນວ່າທາງກູ້ໄພເຂົາເຈົ້າຈະໄວ້ວາງໃຈໃຫ້ຕຸນເອໄປທຳພາລະກິດເກືອບທຸກຄັ້ງ, ເກືອບທຸກຢ່າງທີ່ມັນເກີດຂຶ້ນ, ທ່ານຜູ້ຊົມເອີຍເນາະ. ເຫັນຢູ່ຫັ້ນແຫຼະ, ກາຍເປັນກຳລັງຫຼັກ, ກຳລັງສຳຄັນ, ການອອກໄປຮັບງານ, ການອອກໄປຊ່ວຍເຫຼືອສັງຄົມເລີຍ ປັດຈຸບັນນີ້ຕຸນເອເນາະ. ເມື່ອ 5 ຊົ່ວໂມງທີ່ຜ່ານມານີ້, ທາງຕຸນເອເພິ່ນກໍອອກມາໂພສເຄື່ອນໄຫວວ່າ ຂໍອະນຸຍາດນຳຮ່າງວ່າຊັ້ນເດ ຜູ້ເສຍຊີວິດອອກຈາກໂຮງພະຍາບານນະຄອນພະນົມກັບບ້ານນາພຽງ, ສົ່ງເຖິງບ້ານແລ້ວເດີວ່າຊັ້ນເດ. ເສຍໃຈດ້ວຍນະຄັບ. ອັນນີ້ຄືຕຸນເອໄດ້ອອກມາເຄື່ອນໄຫວ, ທ່ານຜູ້ຊົມເອີຍ. ໂອ້ໂຫ, ກໍຖືວ່າເປັນເລື່ອງລາວທີ່ອຶ້ງ, ບໍ່ຄິດບໍ່ຝັນວ່າໃຊ້ເວລາພຽງແຕ່ເທົ່າໃດມື້ໜຶ່ງ, ທ່ານຜູ້ຊົມເອີຍ, ໃຊ້ເວລາພຽງແຕ່ເທົ່າໃດມື້ໜຶ່ງ ກໍສາມາດເຮັດໃຫ້ຕຸນເອກາຍເປັນກຳລັງຫຼັກທີ່ສຳຄັນອີກຄົນໜຶ່ງແລ້ວຢູ່ໃນກູ້ໄພນະຄອນພະນົມເນາະ. ເຊິ່ງສຳລັບອາຈານຂອງເພິ່ນ ອ້າຍມານັດກໍອອກມາໂພສເຄື່ອນໄຫວຍາວເລີຍລະ, ທ່ານຜູ້ຊົມ, ບອກວ່າ ມື້ກີ້ນີ້ວ່າຊັ້ນເດ, ໝາຍເຖິງມື້ວານນີ້ນະ, ເມື່ອ 8 ຊົ່ວໂມງນີ້, ມື້ກີ້ນີ້ມີສາຍຂໍຄວາມຊ່ວຍເຫຼືອຈາກຄອບຄົວຜູ້ຍາກໄຮ້, ຢາກໃຫ້ໄປຮັບຜູ້ເສຍຊີວິດຈາກໂຮງພະຍາບານນະຄອນພະນົມ ຕອນນີ້ວ່າຊັ້ນເດ. ຕອນແລກຂ້ອຍກະເບິ່ງເວລາແລ້ວຄິດວ່າລໍຖ້າມື້ອື່ນຕອນເຊົ້າ ເພາະເຈົ້າໜ້າທີ່ຄົງອ່ອນລ້າຈາກການທຳງານທັງວັນວ່າຊັ້ນເດ. ແຕ່ສິ່ງທີ່ໄດ້ຍິນຫຼັງຈາກນັ້ນ ກັບເປັນສຽງຮ້ອງໄຫ້ຂອງຍາດ ພ້ອມຄຳເວົ້າທີ່ວ່າ ໜູບໍ່ມີເງິນຕິດຕົວຈັກບາດ, ບໍ່ຮູ້ຄືນນີ້ຈະໄປນອນບ່ອນໃດ. ໂອ້ ທ່ານຜູ້ຊົມ, ບໍ່ຮູ້ວ່າຈະໄປນອນບ່ອນໃດ. ຟັງແຄ່ນັ້ນແຫຼະ ກໍພຽງພໍໃຫ້ຂ້ອຍຕັດສິນໃຈສັ່ງອອກລົດທັນທີ ເພື່ອພາຍາດ ແລະ ຜູ້ເສຍຊີວິດກັບມາສາລາພັກ ສ ວ່າຊັ້ນ, ສາລາພັກຮ່າງບ້ານນາພຽງໃຫ້ໄດ້. ບາງຄົນອາດຈະມອງວ່າ ເຊົ້າຄ່ອຍໄປຮັບກໍໄດ້. ແຕ່ສຳລັບຄົນທີ່ກຳລັງທຸກທີ່ສຸດໃນຊີວິດ, ຄວາມເດືອດຮ້ອນລໍເວລາບໍ່ໄດ້. ເມື່ອຍສ່ຳໃດກໍຕ້ອງທຳ, ເພາະໜ້າທີ່ຂອງເຮົາບໍ່ແມ່ນແຕ່ຮັບສົ່ງຜູ້ເສຍຊີວິດ, ແຕ່ຄືການຢູ່ຄຽງຂ້າງຜູ້ທີ່ກຳລັງໝົດຫົນທາງ. ໂຄງການສົ່ງຜູ້ເສຍຊີວິດຟຣີທົ່ວປະເທດໄທ, ລົດຟຣີ, ລົງຟຣີ, ບໍ່ມີເງື່ອນໄຂ, ສະມາຄົມສາຍທານ, ແລ້ວກະມີຮູບຂອງຕຸນເອຂຶ້ນໜ້າປົກດັ່ງທີ່ທຸກຄົນເຫັນນັ້ນລະທ່ານຜູ້ຊົມ. ໂອ້ ຄວາມຈິງແລ້ວນະ ມື້ວານນີ້ມີພາລະກິດ, ຕອນກາງເວັນກໍມີພາລະກິດຫຼາກຫຼາຍແລ້ວທ່ານຜູ້ຊົມເອີຍເນາະ. ເຂົາຕິດຕໍ່ມາ, ແຕ່ວ່າທາງອ້າຍມະນັດ ຜູ້ຄວບຄຸມກູ້ໄພສາຍນີ້ ເພິ່ນກໍຄິດວ່າ ໂອ້ ມື້ອື່ນຈຶ່ງໄປຮັບ, ແຕ່ດັນມາໄດ້ຍິນສຽງຮ້ອງໄຫ້ ບອກວ່າຄັນບໍ່ມາຮັບຕອນນີ້ ຍາດຕິພີ່ນ້ອງບໍ່ຮູ້ວ່າຈະໄປຢູ່ໃສ, ບໍ່ຮູ້ວ່າຈະໄປນອນຢູ່ໝ່ອງໃດ. ໃນເມື່ອບໍ່ຮູ້ວ່າຊິໄປນອນຢູ່ບ່ອນໃດ, ເງິນບໍ່ມີແລ້ວ, ເອົ້າ ໃນຖານະທີ່ຜູ້ທີ່ໃຈບຸນຊ່ວຍເຫຼືອສັງຄົມນະ ຄິດຕະໜັກໃສ່ຕົນເອງ, ຄັນຕົນເອງບໍ່ມີເງິນບໍ່ມີຄຳເນາະ, ຍາດຕິພີ່ນ້ອງມາເສຍຊີວິດອີກຕື່ມ ຊິໄປກິນໄປນອນຈັ່ງໃດ? ຄິດເຫັນຄຳນີ້ແລ້ວ ເມື່ອຍສ່ຳໃດ ມານັດກໍສັ່ງທີມງານອອກໄປທັນທີ. ໜຶ່ງໃນນັ້ນກໍມີຕຸນເອອອກໄປນຳ ໂດຍທີ່ບໍ່ຈົ່ມວ່າຈັກໜ້ອຍເລີຍເນາະ. ເມື່ອ 5 ຊົ່ວໂມງທີ່ຕຸນເອໂພສເຄື່ອນໄຫວ ກໍຊ່ວງຈັກໂມງພວກເຈົ້າວ່າ? ໜ້າຈະເປັນ 11 12 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂອ້ ປະມານຕີ 2 ຕີ 3 ໄດ້ທຸກຄົນເອີຍ. ສອງ ສາມ ສີ່ ຫ້າ ຫົກ ເຈັດ ປະມານຕີ 3 ຕີ 4 ນີ້ແຫຼະ. ເດິກດື່ນທ່ຽງຄືນເລີຍ. ທັງຕຸນເອກໍບໍ່ເຄີຍຈົ່ມບໍ່ເຄີຍວ່າ. ເດິກດື່ນທ່ຽງຄືນ ໂອ້ ສຸດຍອດເລີຍທຸກຄົນເອີຍ. ຂໍຊົມເຊີຍເດີ ກູ້ໄພສາຍທານນະຄອນພະນົມ ແລະ ກູ້ໄພສາຍທານທົ່ວປະເທດໄທ ແລະ ກຳລັງຈະມາຂະຫຍາຍສາຂາຢູ່ທາງວຽງຈັນເປັນສາຂາແລກເນາະ. ແລ້ວກະທີ່ສຳຄັນກໍຄືຕຸນເອທຳໄດ້ດີ. ຕ້ອງຂໍຍ້ອງຍໍຊົມເຊີຍ ເຫັນບໍ່? ຢູ່ກັບຄົນອົດທົນ, ຢູ່ກັບຄົນທີ່ພາເຮັດພາທຳ, ລົງມືເຮັດລົງມືທຳ. ຜູ້ທີ່ເປັນລຸ້ນນ້ອງມາໃໝ່ກໍບໍ່ສາມາດກຽດຄ້ານໄດ້. ຄັນຕົນເອງຊິກຽດຄ້ານ, ອ້າຍພາເຮັດ ອ້າຍພາທຳ, ເຂົາລະໄປເຮັດງານວຶ່ນໆ ທັງເວັນທັງຄືນ, ຕົນເອງຊິມາຫຼັບມານອນຂີ້ຄ້ານຢູ່ ມັນກໍເປັນໄປບໍ່ໄດ້. ຄືໄດ້ແບບຢ່າງທີ່ດີຈາກອ້າຍມານັດເປັນຜູ້ນຳທີມນີ້ກໍຖືວ່າສຸດຍອດ. ທັງຕ່າຍກໍຄັກຢູ່ນຳອາຈານຕິງລີ, ທັງເອກໍສຸດຍອດທີ່ຢູ່ນຳມານັດ ທ່ານຜູ້ຊົມເອີຍເນາະ. ເອົ້າ ກໍເອົາມາຝາກເອົາມາຕ້ອນກັນພຽງສ່ຳນີ້ກໍແລ້ວກັນເດີ, ຄລິບໜຶ່ງກໍແລ້ວກັນ ເປັນຄລິບດີໆ. ກໍໃຫ້ FC ແຟນຄລັບຜູ້ໃດເຫັນແລ້ວກໍຂໍຄົນລະໜຶ່ງໄລ້ໜຶ່ງແຊ, ຜູ້ໃດຢາກສົ່ງກຳລັງແຮງໃຈໄປໃຫ້ກູ້ໄພສາຍທານນະຄອນພະນົມ, ໃຫ້ຕຸນເອ ເຊິ່ງເປັນຄວາມຫວັງຂອງຄົນລ່ອງແຈ້ງ, ຄວາມຫວັງຂອງຄົນ ສປປ ລາວ ທີ່ໄປຮ່ຳຮຽນຢູ່ຫັ້ນ, ກໍສາມາດຄອມເມັນມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ກໍຂໍລາລົງພຽງແຕ່ສ່ຳນີ້ກ່ອນເດີ. ສະບາຍດີ.